ຖືວ່າງົບປະມານຕອນນີ້ຍັງ 4,000 ປາຍລູເບິນເພິ່ນວ່າ. ອັນນີ້ກໍຖືວ່າເປັນປະສົບການໃໝ່ໆຂອງບ່າວສີສຸກ ແລ້ວກໍບ່າວແບັກ ທີ່ວ່າໄດ້ມາຕະຫຼາດສົດ. ຫຼັງຈາກທີ່ເຮົາລົງລົດມາ ສະພາບອາກາດຄືປ່ຽນໄປຫຼາຍຕອນນີ້. ຫິມະກໍໄດ້ຕົກລົງມາພີ່ນ້ອງເອີຍ. ໂອ້ຍ ງາມຫຼາຍ ປະເທດຣັດເຊຍພີ່ນ້ອງເອີຍ. ຈະເປັນທົ່ງຣັດເຊຍ ທີ່ວ່າບໍ່ໜາວແລ້ວ ມັນຈະມີນ້ຳພຸຢູ່ນີ້ພີ່ນ້ອງເອີຍ. ປ້າ ນົກ ໂອ້ຍ ຫຼາຍແທ້ວະນີ້. ໂອ້ ຈັກກິນຫຍັງຢູ່ນີ້ພີ່ນ້ອງເອີຍ. ຄວາມຫຼາຍນະ ບໍ່ມີຢ້ານຄົນອີກ ນົກລຸ້ນນີ້ເຕັມເລີຍ. ປະເທດຣັດເຊຍນີ້ເປັນປະເທດໜຶ່ງທີ່ວ່າມີນົກຫຼາຍທີ່ສຸດພີ່ນ້ອງເອີຍ. ເນື່ອງຈາກວ່ານົກນີ້ເປັນສັດທີ່ວ່າເພິ່ນອະນຸລັກ ແຕ່ວ່າປະຊາຊົນນີ້ຈະບໍ່ມີສິດທຳລາຍນົກ ຫຼືວ່າຂ້ານົກພີ່ນ້ອງເອີຍ. ຖ້າເພິ່ນເຫັນເພິ່ນຈະຈັບທັນທີເລີຍ ແຕ່ວ່າມີກົດລະບຽບເພິ່ນ ຄືວ່າບໍ່ໃຫ້ຂ້ານົກພີ່ນ້ອງເອີຍ. ພໍທ່າໄດ້ຕິ. ພຸ້ນ ບ່າວແບັກກັບບ່າວເລ່ຂຶ້ນໄປພຸ້ນລະ ເຂົ້າໄປໃນຕະຫຼາດລະ. ໄປພີ່ນ້ອງເອີຍ ມາເບິ່ງນຳກັນວ່າເຮົາຊິໄດ້ຫຍັງໄປກິນ ຕະຫຼາດສົດຣັດເຊຍ. ເຂົ້າມາກໍເຫັນເລີຍພີ່ນ້ອງເອີຍ ເນື້ອ. ໄປເບິ່ງນຳກັນວ່າບ່າວເລ່ຊິພາຊື້ຫຍັງມື້ນີ້ເມືອກິນ ຊິໄດ້ຫຍັງແດ່. ຖືວ່າງົບປະມານຕອນນີ້ຍັງ 4,000 ປາຍລູເບິນເພິ່ນວ່າ. ຮ້ານເກົ່າຮ້ານເດີມ ເພີ່ມເຕີມຄືມາສາມຄົນ. ມາຊື້ຜັກຫອມກ່ອນເນາະ ຊື້ຜັກຫອມແລ້ວຈັ່ງຊິໄດ້ໄປຊື້ຊີ້ນ. ວ່າສາວແມ່ຄ້າກໍງາມໆ. ໂອ້ ຜັກງາມຂະໜາດເນາະ. ໄວ້ໃຫ້ເຮົາກິນຢູ່ເຮືອນ ໂຕເປັນສີດຳໆ ເທົ່າໃດ? ໂອ້ ອັນນີ້ຢູ່ໃນຫໍພັກຮຽນຫຼາຍເນາະ. ຮ້ານຂາຍຜັກ ໂອຊີ ໂອ້ ຄົນຫຼາຍແທ້ຫຼາຍວ່າພີ່ນ້ອງເອີຍ. ທີ່ວ່າມາຊື້ເຄື່ອງຊື້ຫຍັງກໍ ສ່ວນຫຼາຍກໍບໍ່ແມ່ນຄົນຣັດເຊຍແທ້ໆເດີພີ່ນ້ອງເອີຍ. ສ່ວນຫຼາຍຈະເປັນເພື່ອນບ້ານທີ່ວ່າມາອາໄສຢູ່ໃນປະເທດຣັດເຊຍທີ່ເພິ່ນເຂົ້າມາຊື້ນີ້. ມີເບິດທຸກຢ່າງ. ເລີ່ມລະ ເກັບເຂົ້າຖົງລະ. ໄປທາງໃດຕໍ່ບັດນີ້? ແຕ່ວ່າຊື້ທຳໃດລະລົບໄປພ້ອມຫວາ? ເອົາ ຖືວ່າເພື່ອເປັນການລະອຽດ ຖືວ່າຊື້ສ່ຳໃດລະເຮົາກໍລົບອອກຈຳນວນເງິນທີ່ເຮົາມີ ພີ່ນ້ອງເອີຍ. ອັນນີ້ກໍຖືວ່າເປັນປະສົບການໃໝ່ໆຂອງບ່າວສີສຸກ ແລ້ວກໍບ່າວແບັກ ທີ່ວ່າໄດ້ມາຕະຫຼາດສົດ. ເພາະວ່າອະນາຄົດຕໍ່ໜ້າເຮົາກໍຊິໄດ້ພາລຸ້ນນ້ອງລຸ້ນຫຍັງທີ່ວ່າມາຮຽນ ອອກມາຊື້ຢູ່ຊື້ກິນແບບນີ້ແຫຼະພີ່ນ້ອງເອີຍ. ແຕ່ວ່າບ່າວເລ່ໃກ້ຈະຈົບແລ້ວ ແຕ່ວ່າຍັງອີກ 5-6 ເດືອນເພິ່ນກໍໄດ້ຈົບແລ້ວ ກໍໄດ້ພາບ່າວສີສຸກອອກມາຕະຫຼາດ ເພື່ອມາຫາປະສົບການໃໝ່ໆ ພີ່ນ້ອງເອີຍ. ແຕ່ວ່າອະນາຄົດຕໍ່ໜ້າກໍຊິໄດ້ມາເອງ ຫຼືວ່າເພິ່ນຈົບໄປແລ້ວ. ຮ້ານປະຈຳ. Привет, мальчишки. Это 400, это 350, 350, 150. Тебе какого надо? ເອົາ ໃຈເຢັນໆ ເລືອກເອົາ ເລືອກເອົາ. Это 100 рублей. Всем? Пить будем? ອັນຈະເປັນ ຄືວ່າລູກຂ່າງໝູ ເຮົາຈະເອົາໄປຕົ້ມຊຸບ ຫຼືວ່າເອົາໄປປີ້ງ. Ещё что-то выбирай, пока щас я принесу. Да, хорошо. ເພິ່ນຈະເອົາໄປສັບໃຫ້ພີ່ນ້ອງ ເປັນຕ່ອນໃຫ້ ເພາະວ່າເຮົາຊື້ມັນຈະເປັນລູກເປັນໂຄງເລີຍ ເພິ່ນເອົາໄປສັບ ສັບເປັນຕ່ອນລະອຽດໃຫ້ເຮົາ ໂອ້ ຢູ່ ແຕ່ວ່າຄໍເພິ່ນ ໂອ້ ຊີ້ນງາມແທ້ງາມວ່າ ແຕ່ລະກ່ອງ ແຕ່ລະກ່ອງນີ້ລາຄາຈະແຕກຕ່າງກັນໄປພີ່ນ້ອງ ຖືວ່າຖ້າເຮົາຈະເອົາ ເພິ່ນຈະບອກລາຄາໃຫ້ ຖືວ່າແຕ່ລະກ່ອງ ແຕ່ລະກ່ອງ Вот там. Сейчас он пьёт. ເອົາເນື້ອ ເອົາຫຍັງແດ່ ເອົາໂຕມີຕິດລູກຕິດມັນແດ່. 550. Это 400, это 300. ນີ້ 300. Это надо 300. Без костей. ຈັບດູແບັກ. Не надо. Так, 753. Выбирайте, а? Я сейчас всем фото. ເອົາ ຈັດໄປອີກໜຶ່ງຖົງມາ. И 444. 1680. Карта? Держите. Ну, спасибо. Чек надо? ນອກຈາກຮ້ານຂາຍຊີ້ນແລ້ວ ຖືວ່າຮ້ານອື່ນຂາຍເຄື່ອງອື່ນນີ້ຈະບໍ່ໄດ້ຖົງຢາງເດີພີ່ນ້ອງເດີ. ຖ້າຢາກໄດ້ຖົງຢາງ ເຮົາຕ້ອງໄດ້ຊື້ພິເສດ ຊື້ຕ່າງຫາກຖົງຢາງ ເພິ່ນຈະບໍ່ໄດ້ແຖມໃຫ້. ອັນນີ້ເພິ່ນຈະໃສ່ຖົງໃຫ້ສະເພາະຮ້ານເນື້ອ. ໃສ່ນີ້ກໍໄດ້ ໃສ່ຖົງຫຼັງກໍໄດ້. ຖ້າເປັນຮ້ານທຳມະດາ ເຮົາຈະຊື້ເອົາຖົງຢາງ ເພາະວ່າຖົງຢາງມັນກໍຊິປະມານຢູ່ 3000 ກີບ. ນີ້ນະ ແບັກ ໃສ່ຖົງອ້າຍ. ຖືວ່າງົບເຮົາກໍຍັງຢູ່ 2000 ປາຍ ຮູເບິນເຮົາຈະໄດ້ໄປຊອກຊື້ອີກ. ໄປຕະຫຼາດໃຕ້. ຮະ? ຕະຫຼາດໃຕ້ໝົດລະ. ໄປຕະຫຼາດເທິງອີກ. ໂອ້ ຄົນຫຼາຍພີ່ນ້ອງເອີຍ ຕະຫຼາດຕົວນີ້. ຊື້ໄກ່ຢູ່ນີ້ຫວາ? ເຮົາຈະມາຊື້ໄກ່ຢູ່ນີ້ ຄົນຫຼາຍຂະໜາດພີ່ນ້ອງເອີຍ. ຖືວ່າອາກາດບໍ່ແມ່ນບັນຫາ ອາກາດໜາວ. ຄົບໝົດສິນຄ້າ ຕະຫຼາດແຕ່ລະຕະຫຼາດ. ໄກ່ຊື້ຢູ່ນີ້ ໄກ່ພີ່ນ້ອງເອີຍ ຖືວ່າຊື້ແຕ່ລະຢ່າງກໍໄປແຕ່ລະຕະຫຼາດ ບໍ່ໄດ້ຊື້ຢູ່ບ່ອນດຽວ. ຊື້ຕະຫຼາດຂາຍໄກ່ຕ່າງຫາກ ຂາຍປາຕ່າງຫາກ ຊື້ຊີ້ນ ຊື້ຜັກ ຊື້ອັນເຄື່ອງຂອງ ກະທຽມ ຜັກຫອມຕ່າງຫາກພີ່ນ້ອງ. ໄກ່ຈັກໂຕຫະ? ໄກ່ສີ່ຫ້າໂຕພີ່ນ້ອງ. ເທົ່າໃດ? 700 ປາຍ 700 ປາຍ ກໍປະມານຢູ່ 220,000 ພີ່ນ້ອງເອີຍ ປະມານ 300 ປາຍບາດ. ເກັບໃສ່ຖົງ ເກັບໃສ່ຖົງ ເຕັມ ເຕັມລະ. ໂອ້ໂທ້ ສາມຖົງເຕັມໝົດເລີຍພີ່ນ້ອງເອີຍ. ຊື້ແທ້ຊື້ວ່າ ນີ້ຈັ່ງແມ່ນອອກຕະຫຼາດຂອງແທ້. ຖືວ່າງົບຂອງອອກຕະຫຼາດມານີ້ ຖືວ່າຊື້ຄົບໝົດທຸກຢ່າງ ຖືວ່າໝົດປະມານຢູ່ 2 ປາຍລ້ານກີບ. ເອົາໃສ່ ບ່ອນໃດໃສ່ໄດ້ລະໃສ່ ຍັດໃສ່ ໃສ່ບໍ່ໄດ້ກໍຈັບເອົາບັດນີ້ນະ. ແຕ່ວ່າເງິນເຮົາກໍຍັງຢູ່ໜ້ອຍໜຶ່ງ ເຮົາຊິພາພີ່ນ້ອງໄປຊື້ອັນເຄື່ອງໃນງົວພີ່ນ້ອງເອີຍ ຖືວ່າເປັນຄູ່ຄັນນາ ຄູ່ແທນາ 30 ກີບໄປ. ລຸຍຕໍ່ ເຂົ້າໄປໂຊນທາງໃນພຸ້ນພີ່ນ້ອງ.